ໄມ້ໂຕງາມເນາະ ນ້ອງຫຼ້າໄປເລືອກເອງໄດ້ພີ່ນ້ອງເອີຍເນາະ ໄປເລືອກເອງ ເກັບເອງຂຶ້ນລົດເນາະ ເກັບເອງຂຶ້ນລົດກັບມືເລີຍ ນີ້ເດ້. ແລ້ວກະມື້ນີ້ກະຕຽມຊິໄດ້ຮັບເຄື່ອງອີກ ເຂົ້າມາຕື່ມອີກພີ່ນ້ອງເອີຍ ສຳລັບເຮືອນນ້ອງເຂີຍທອງເພິ່ນເນາະ ໄດ້ສັ່ງປູນເນາະ ແຮ່ຊາຍພີ່ນ້ອງເອີຍ ເຂົ້າມາຕື່ມອີກ ເພື່ອຊິໄດ້ເທພື້ນໂຕນີ້ແຫຼະເນາະ ແລ້ວກະເສົາ ເສົາຫຍັງທາງພໍ່ເພິ່ນເຂົ້າໄປເບິ່ງຢູ່ ກະວ່າໄດ້ບໍ່ມື້ນີ້ເນາະ. ດຽວມາຖາມທາງພໍ່ກ່ອນ. ສະບາຍດີ. ສະບາຍດີທາງພໍ່. ທາງພໍ່ນີ້ສັ່ງມາໃໝ່ບໍ່? ສັ່ງເຂົ້າມາໃໝ່. ແຮ່ ຊາຍ ແຮ່ຊາຍ ແຮ່ລົດໜຶ່ງ ຊາຍລົດໜຶ່ງ. ແຮ່ນີ້ລົດເທົ່າໃດ? ລ້ານ 2 ລ້ານ. 2 ລ້ານ ແຮ່ລົດ 2 ລ້ານ ລົດໜຶ່ງເລີຍ. ແມ່ນ. ໂອເຄ ຊາຍເດ້? ຊາຍ 1 ລ້ານ. ຊາຍ 1 ລ້ານ ເລີຍເປັນ 3 ລ້ານ. ພໍດີເປັນ 3 ລ້ານເນາະ. ຫີນແຮ່ຊິແພງກວ່າພີ່ນ້ອງເອີຍ. ໄມ້ນີ້ 2 ລ້ານ 1 ແສນ ເອົາເຂົ້າມາ. ໄມ້ 2 ລ້ານ 1 ແສນ. ໄມ້ນີ້ນ້ອງຫຼ້າກໍ ມື້ວານນີ້ພີ່ນ້ອງເອີຍ 2 ລ້ານປາຍ ມື້ວານນີ້ກໍ. ໂອ້ຍ ພີ່ນ້ອງເນາະ ເປີດພາບບັນຍາກາດມາມື້ນີ້ພີ່ນ້ອງເອີຍ ຢູ່ທີ່ເຮືອນທີ່ຊານນ້ອງຖ້ວຍທອງເນາະ. ຈັ່ງໃດກໍໄດ້ມາພໍ້ກັນໃນມື້ນີ້ພີ່ນ້ອງເອີຍ ກຳລັງຊິຊວນກັນເນາະ ເຄິ່ງເທກັນເປື້ອນພີ່ນ້ອງເອີຍ. ເອົາ ເລື່ອງໄມ້ເລື່ອງຕອກກະໄດ້ສັ່ງມາຮຽບຮ້ອຍແລ້ວເດີເນາະ. ເອົາ ຈັ່ງໃດກໍໄດ້ ທັກທາຍສະບາຍດີແມ່ໆ FC ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ພົບພໍ້ກັບທາງນ້ອງຫຼ້າອີກຄືເກົ່າຄືເດີມເນາະ. ເພີ່ມເຕີມກໍຄືເນາະ ລຸຍວຽກຄືເກົ່າພີ່ນ້ອງເອີຍ. ທາງນ້ອງຖ້ວຍທອງກຳລັງຂຸດຂຸມເສົາເພື່ອຊິເອົາປູນຖອກລົງເນາະ ຫຼືວ່າເທກັນເປື້ອນພີ່ນ້ອງເອີຍ. ເທແທ່ນເນາະ ເທແທ່ນບ່ອນເຮົາຊິວາງເສົາໃສ່ ມັນຈັ່ງຊິໄດ້ຕັ້ງເສົາທ່ຽງພຽງກັນພີ່ນ້ອງເອີຍ. ແລ້ວກະທາງນ້ອງຫຼ້າກັບນ້ອງຖ້ວຍທອງກະພາກັນຈັບລະດັບຮຽບຮ້ອຍເນາະ ໃນຕອນນີ້ພີ່ນ້ອງເອີຍ. ນີ້ກະເລີ່ມເຮັດຕັ້ງແຕ່ມື້ວານນີ້ພຸ້ນແຫຼະພີ່ນ້ອງເນາະ. ແຕ່ກະນ້ອງຫຼ້າກະບໍ່ໄດ້ອັນຖ່າຍຄລິບໃຫ້ແມ່ໆ FC ເບິ່ງເນາະ. ເລື່ອງໄມ້ເລື່ອງຕອກນີ້ກະເອົາມາແຕ່ວານນີ້ພຸ້ນແຫຼະພີ່ນ້ອງເອີຍ. ນີ້ເດ້ ມາຮອດແລ້ວເນາະ. ກໍຄືມື້ວານນີ້ກໍຊິວ່ານ້ອງຫຼ້າບໍ່ໄດ້ຖ່າຍຄລິບນະພີ່ນ້ອງ. ນ້ອງຫຼ້າໄປເບິ່ງງານຢູ່ບ້ານນາໂພເນາະ ໄປເຮັດງານຢູ່ທາງພຸ້ນອີກພີ່ນ້ອງເອີຍ. ຮັບທາງພຸ້ນກໍຄືວ່າເທພື້ນໃຫ້ເພິ່ນບໍ່ ເທພື້ນເຮືອນໃຫ້ເຂົາເຈົ້າພີ່ນ້ອງເອີຍ. ມື້ວານນີ້ໄປປັບພື້ນເນາະ ໄປປັບພື້ນໃຫ້ເພິ່ນພີ່ນ້ອງເອີຍ. ເລີຍບໍ່ໄດ້ຖ່າຍຄລິບມື້ວານນີ້ເນາະ. ແລ້ວກະມື້ນີ້ກະຈະໄດ້ດຳເນີນເຮັດເຮືອນນ້ອງຖ້ວຍທອງບາດນີ້. ມື້ວານນີ້ກະນ້ອງຫຼ້າໄດ້ສັ່ງໄມ້ສັ່ງຕອກມາໄວ້ເນາະ ເລີຍບໍ່ໄດ້ຖ່າຍຄລິບພີ່ນ້ອງ. ເພິ່ນມາສົ່ງໄມ້ກະໄປຈ່າຍເງິນໃຫ້ເພິ່ນຢູ່ຮ້ານນັ້ນແຫຼະເນາະ. ທາງເຈົ້າຂອງຮ້ານເພິ່ນບໍ່ອະນຸຍາດໃຫ້ຖ່າຍຄລິບພີ່ນ້ອງເອີຍ. ບ່ອນທີ່ນ້ອງຫຼ້າເອົາໄມ້ເນາະ ຖ້າວ່າຖ່າຍອອກຂ້າງນອກແລ້ວຊິໄດ້ຢູ່ພີ່ນ້ອງເອີຍ. ເພິ່ນບໍ່ອະນຸຍາດໃຫ້ນ້ອງຫຼ້າຖ່າຍຄລິບ ນ້ອງຫຼ້າກະບໍ່ຖ່າຍເນາະ. ອີກຢ່າງນ້ອງຫຼ້າກະຄາວຽກແດ່ວານນີ້ ຈ່າຍເງິນໃຫ້ເພິ່ນແລ້ວເພິ່ນກະແລ່ນລົງມາສົ່ງເອງເລີຍ. ວ່າຊິແລ່ນລົງມາຖ່າຍຄລິບກະ ມັນກະບໍ່ທັນເພິ່ນເນາະ ເພາະວ່າເພິ່ນລົດໃຫຍ່ນະພີ່ນ້ອງ ລົດຮຸນໄດ ນ້ອງຫຼ້າລົດຈັກເນາະ. ເພິ່ນແລ່ນລົງມາປຸບປັດປຸບປັດ ຖິ້ມລົງປຶງປັງປຶງປັງ ແປັບດຽວແລ້ວເມືອ ນັ້ນແຫຼະ ບໍ່ໄດ້ຖ່າຍເນາະ. ເພິ່ນກໍພາລູກນ້ອງເພິ່ນມາມື້ວານນີ້. ເອົາ ຈັ່ງໃດກໍໄດ້ເນາະ ຖືວ່າພົບພີ່ນ້ອງ ຖືວ່າຄົບຮຽບຮ້ອຍເນາະ ເລື່ອງໄມ້ເລື່ອງຕອກ ເອົາມາຄົບແລ້ວພີ່ນ້ອງເອີຍ. ມີແຕ່ໄມ້ໂຕງາມເນາະ ນ້ອງຫຼ້າໄປເລືອກເອງໄດ້ພີ່ນ້ອງເອີຍເນາະ. ໄປເລືອກເອງ ເກັບເອງຂຶ້ນລົດເນາະ ເກັບເອງຂຶ້ນລົດກັບມືເລີຍ ນີ້ເດ້. ແລ້ວກະມື້ນີ້ກະຕຽມຊິໄດ້ຮັບເຄື່ອງອີກ ເຂົ້າມາຕື່ມອີກພີ່ນ້ອງເອີຍ ສຳລັບເຮືອນນ້ອງຖ້ວຍທອງເພິ່ນເນາະ. ໄດ້ສັ່ງປູນເນາະ ແຮ່ຊາຍພີ່ນ້ອງເອີຍ ເຂົ້າມາຕື່ມອີກ ເພື່ອຊິໄດ້ເທພື້ນໂຕນີ້ແຫຼະເນາະ. ແລ້ວກະເສົາ ເສົາຫຍັງທາງພໍ່ເພິ່ນເຂົ້າໄປເບິ່ງຢູ່ ກະວ່າໄດ້ບໍ່ມື້ນີ້ເນາະ. ດຽວມາຖາມທາງພໍ່ກ່ອນ. ສະບາຍດີ. ສະບາຍດີທາງພໍ່. ເປັນຈັ່ງໃດເລື່ອງເສົາເຮົາ? ຍັງຕິດຕໍ່ບໍ່ໄດ້. ຫຶ? ຕິດຕໍ່ບໍ່ທັນໄດ້. ເອົາເນາະ ກະຊິເອົາມາກ່ອນ ເອົາຫຍັງກ່ອນມາມື້ນີ້? ເອົາແຮ່ຊາຍ ແຮ່ຊາຍບໍ່? ປູນ. ກໍຄືທາງແມ່ເພິ່ນ ພີ່ນ້ອງເອີຍ ເພິ່ນໄດ້ສັ່ງໃຫ້ສັ່ງແຮ່ຊາຍມາກ່ອນເນາະ ແຮ່ຊາຍແນວເຮັດຢາງລົດ ເພາະວ່າເຂົາເຮັດຢາງລົດ ເຫັນວ່າລົດແນວລະເຄິ່ງມັນນ້ອຍອີ່ຫຼີ ນ້ອຍເນາະ ນ້ອຍ ນ້ອຍເກີນໂພດ ມັນນ້ອຍໂພດ ພີ່ນ້ອງເອີຍ ເບິ່ງແຕ່ວ່າໂຕນີ້ເນາະ ຢາງ ມາກະພໍດີ 15 ສອບ ພໍດີໝົດ ແຕ່ເກົ່າຄືຫຼາຍກວ່ານີ້ເນາະ ອັນນີ້ຄືນ້ອຍອີ່ຫຼີໄດ໋ພີ່ນ້ອງ ມັນແຮ່ເຂົາໃຫ້ນ້ອຍ ຊາຍຈັກຫຼາຍ ມັນແຮ່ແລ້ວ ຢາງລະເຄິ່ງລົດກະຄືວ່າບໍ່ເຕັມໃນລົດນີ້ລະເນາະ ສາຍເຄິ່ງກະ ແຮ່ແພງເດ້ 2 ລ້ານປາຍ ປົກກະຕິເຄິ່ງກະມັນກໍຕ້ອງໃສ່ເຕັມແລ້ວວ່າ ສົ້ນເຄິ່ງກະເນາະ ແມ່ນ ອັນນີ້ເຮົາບໍ່ເຕັມພີ່ນ້ອງ ເຄິ່ງສູ່ເຄິ່ງນະ ນັ້ນແຫຼະ ມັນເລີຍບໍ່ຫຼາຍເນາະ ທັງແຮ່ທັງຊາຍກໍຕົກຢູ່ 3 ລ້ານ ໄລ່ລວມແລ້ວກໍທັງເສົາ ທັງ ດຽວໆ ທັງແມັດ ທາງພໍ່ນີ້ສັ່ງມາໃໝ່ບໍ່? ສັ່ງເຂົ້າມາໃໝ່ ແຮ່ ຊາຍ ແຮ່ຊາຍ ແຮ່ລົດໜຶ່ງ ຊາຍລົດໜຶ່ງ ແຮ່ນີ້ລົດເທົ່າໃດ? ລ້ານ 2 ລ້ານ 2 ລ້ານ ແຮ່ລົດ 2 ລ້ານ ລົດໜຶ່ງເລີຍ ແມ່ນ ໂອເຄ ຊາຍເດ້? ຊາຍ 1 ລ້ານ ຊາຍ 1 ລ້ານ ເລີຍເປັນ 3 ລ້ານ ພໍດີເປັນ 3 ລ້ານເນາະ ຫີນແຮ່ຊິແພງກວ່າພີ່ນ້ອງເອີຍ ໄມ້ນີ້ 2 ລ້ານ 1 ແສນ ເອົາເຂົ້າມາ ໄມ້ 2 ລ້ານ 1 ແສນ ໄມ້ນີ້ນ້ອງຫຼ້າກໍ ມື້ວານນີ້ພີ່ນ້ອງເອີຍ 2 ລ້ານປາຍ ມື້ວານນີ້ກໍໄດ້ເນາະ 2 ລ້ານ 1 ແສນ 2 ລ້ານ 1 ແສນ 2 ລ້ານ 1 ແສນເດ້ພີ່ນ້ອງເອີຍນີ້ 2 ລ້ານ 1 ແສນ 20 ພັນ ພີ່ນ້ອງເອີຍ ໄມ້ ເສົາລ້ານສີ່ ເສົາລ້ານສີ່ ສີ່ຕົ້ນເດ້ ເນາະ ຕົ້ນໜຶ່ງ 350,000 ເຫັນບ່ອນຄືຮ້ານນີ້ໄປຫວຽດໄວ້ພັດ ຕົ້ນໜຶ່ງ 450,000 ແລ້ວໄປສັ່ງທາງເໜືອ ຕົ້ນໜຶ່ງ 350,000 ເພິ່ນເອົາ ສັ່ງສາຍເໜືອ ເພິ່ນວ່າ ປະທານເຮົາຕິດຕໍ່ເພິ່ນຍັງບໍ່ໄດ້ ເພິ່ນວ່າຊິມາສົ່ງມື້ນີ້ ຊິແມ່ນຕອນແລງເນາະ ກໍຊິແມ່ນຕອນໃດພີ່ນ້ອງ ວ່າຊິມາສົ່ງມື້ນີ້ ພໍດີເຮົາເທກັນເປື້ອນໄວ້ ສົ່ງຕອນແລງກໍເອົາພ້ອມຕັ້ງເລີຍ ໂດຍ ມາປຸບກໍຄືຕັ້ງປັບເລີຍເນາະ ແມ່ນ ແມັດແທກເດີຖ້ວຍເດີ ຕົວນັ້ນນະ 65 ຄຸມຕົວນະ ເອົາ 65 ໄປເລີຍເດີ ເທໜ້າ 5 ເຊັນຕົວນະ ຕົວອື່ນລະ 10 ປາຍພຸ້ນແຫຼະ ດິນມັນແຂງເດ້ ໄລ່ລວມແລ້ວທັງ ດິນມັນແຂງກວ່າໝູ່ພີ່ນ້ອງເອີຍ ໄລ່ລວມແລ້ວທັງໄມ້ ທັງບລັອກ ທັງປູນ ທັງແຮ່ຊາຍເຂົ້າມານີ້ກໍປະມານຢູ່ 8 ລ້ານປາຍ 8 ລ້ານ 8 ລ້ານກວ່າໆ ໂອ້ ສຳລັບທີ່ເຮົາສັ່ງມາມື້ນີ້ບໍ່? 8 ລ້ານ ແມ່ນ ລວມທັງໄມ້ພ້ອມ ລວມທັງໄມ້ເລີຍ ແມ່ນ 8 ລ້ານປາຍໆຫັ້ນແຫຼະ 8 ລ້ານປາຍໆ ແມ່ນໆ ໃຫ້ນ້ອງຫຼ້າຕົວຕຽມຖອນເງິນອອກມາໃຫ້ເພິ່ນໂລດ ໂອເຄ ໂອເຄ ດຽວກ່ອນຖ່າຍຄລິບຈົບຕົວນີ້ກ່ອນ ດຽວນ້ອງຫຼ້າຊິໄປເນາະ ແຕ່ວ່າເພິ່ນຊິມາແລ້ວບໍ່ຈັກ ຈັກນີ້ແຫຼະ ມາກໍແລ້ວ ນ້ອງຫຼ້າເອົາລົງໄປໃຫ້ເພິ່ນ ຫຼືວ່າຊິໂອນໃຫ້ເພິ່ນເລີຍກໍໄດ້ ຄັນເພິ່ນຊິຖືບັນຊີມາເນາະ ຢ້ານແຕ່ເພິ່ນບໍ່ຖືແຫຼະ ເຫັນເພິ່ນຖືບັນຊີມາບໍ່ຍາກດອກ ມາຢູ່ແລ້ວ ເພິ່ນວ່າເພິ່ນຖືບັນຊີມາບໍ່ຍາກດອກ ໂອນໃຫ້ເພິ່ນແລ້ວກໍແລ້ວພີ່ນ້ອງ ມື້ນີ້ພາລະກິດຂອງຂ້ອຍຊິລົງໄປເອົາ 10 ແພັກ ເພາະວ່າເວົ້າກັນກັບເຖົ້າແກ່ແລ້ວ ຫາລົດຮຽບຮ້ອຍແລ້ວ ຈະໄດ້ພາກັນໄປ ຊິລົງໄປເອົາ 10 ແພັກບໍ່? ໂດຍ ແລ້ວກະເລື່ອງແນວຢູ່ແນວກິນເຮົາເດ້ຊະ ຄືທາງແມ່ເພິ່ນກໍຝາກໃຫ້ຊື້ແນວຢູ່ແນວກິນນຳ ຍໍເສົາກ່ອນ ຮະ? ຍໍເສົາກ່ອນ ມື້ຍໍເສົາກ່ອນ ອໍ ເອົາເປັນມື້ຍໍເສົາກ່ອນເນາະ ຕັ້ງເສົາ ເຫັນວ່າຕັ້ງຕອນແລງກໍແມ່ນກິນຕອນແລງ ໄປຕັ້ງເສົາໃຫ້ຂຶ້ນກ່ອນ ດຽວວ່າຢ້ານທາງແມ່ເພິ່ນຄອກເດີພີ່ນ້ອງ ຍັງວ່າຊື້ໃຫ້ຝາກຊື້ແນວຢູ່ແນວກິນ ບໍ່ເຫັນ ໃຫ້ເຫັນເສົາກ່ອນ ນ້ອງເສືອທອງວ່າຈັ່ງໃຫ້ກິນ ນ້ອງເສືອທອງວ່າ ຕັ້ງເສົາກ່ອນເນາະ ຕັ້ງເສົາກ່ອນ ໂອເຄ ຕັ້ງເສົາກະກິນອີກເທື່ອໜຶ່ງພີ່ນ້ອງເອີຍເນາະ ເພາະວ່າທາງແມ່ເພິ່ນຝາກມາໃຫ້ຊື້ແນວຢູ່ແນວກິນນະ ປະມານລ້ານປາຍໆນີ້ແຫຼະ ຖ້າຟັງເບິ່ງ 10 ແພັກ ເພາະວ່າທາງບ້ານກໍປະກອບນຳຢູ່ ຈັກຊິໄດ້ເທົ່າໃດ ທາງບ້ານກໍປະກອບນຳຢູ່ບໍ່? ຍັງເຫຼືອເທົ່າໃດເຄື່ອງ ຈັ່ງເວົ້າກັນໃໝ່ອີກວ່າ ກໍຄືທາງແມ່ເພິ່ນເນາະ ຈັກເພິ່ນວ່າຈັ່ງໃດພີ່ນ້ອງ ນ້ອງຫຼ້າກໍບໍ່ເຂົ້າໃຈຄືກັນເນາະ ຄືວ່າເພິ່ນຊິໃຫ້ທາງບ້ານເພິ່ນອອກນຳບໍ່ ຫຼືວ່າຈັ່ງໃດ? ກໍອີງຕາມແຜ່ປັດຈຸປັດໄຈນຳເພິ່ນ ອໍ ພໍ່ນີ້ເປັນຄົນແຜ່ນຳຊາວບ້ານຊາວເມືອງ ຊາວບ້ານ ຕື່ມເນາະ ວ່າໃຜຊິມີຈິດໃຈສັດທາປະກອບນຳສ່ຳໃດ ເມື່ອວານນີ້ເພິ່ນກໍມີມາປະກອບເທົ່າໃດ 20 ແຜ່ນບໍ ລົງປະກອບນຳ ທາງຄົນໃນບ້ານບໍ? ຄົນ ແມ່ນຄົນປະຊາຊົນໃນບ້ານນັ້ນແຫຼະ ອໍ ຊື້ມາ 20 ແຜ່ນ ດີແລ້ວເນາະ ເຮັດກະໃຫ້ວັດ ກໍເອົາວ່າ ຊື້ມາໂລດ ແຕ່ກະນີ້ມັນອັນນັ້ນ ຜູ້ລະ 40 50 ພັນເນາະ. ແມ່ນ ໄດ້ເບິດພີ່ນ້ອງເອີຍ ຊ່ອຍກັນ. ເອົາ ແລ້ວກະມື້ນີ້ທາງພໍ່ຊິລົງເອົາຊິແພັກພີ່ນ້ອງເອີຍ. ແມ່ນ ນ້ອງຫຼ້າກໍຊິຖ້າຮັບເຄື່ອງເນາະ ຮັບເຄື່ອງຈ່າຍເງິນນີ້ແຫຼະພີ່ນ້ອງເອີຍ. ເຫັນມາເອົາຊິແພັກ ພໍ່ຈະໂທຫາດອກ ເຈົ້າເອົາໄປ. ຕາດອງໄປຮັບເອົາຄົນລົງຊ່ອຍກັນ ຕາດອງ ເສຍທອງ. ຖ້າຊິແພັກມາກໍໂທບອກເນາະ. ແມ່ນ. ແລ້ວໄດ້ເລື່ອງເພິ່ນຊິເອົາແບບໃດບັດນີ້? ແມ່ນ. ຂົນເຄື່ອງເຂົ້າມາອັນໃນວັດນີ້ ເພິ່ນຊິເຮັດແບບໃດ? ເຮັດເລີຍ. ຮະ? ເອົາແບບມັນດີມັນງາມນັ້ນແຫຼະເນາະ ບໍ່ໃຫ້ເປັນຄືເກົ່າແຫຼະ. ບໍ່ ເພິ່ນກໍມີຍາຄູ ມີຍາຄູອັນນັ້ນແລ້ວ. ເພິ່ນເວົ້າໄປມົນຍາຄູໄວ້ແລ້ວ. ອໍ ດີໆຊະ. ຄືເຈົ້າອະທິການເຂດ ເປັນຮອງເຈົ້າອະທິການເຂດ ເພິ່ນກໍ ເພິ່ນວ່າ ຊິມາໃຫ້ພອນໃຫ້. ໂດຍ ກະດີເນາະ ຖ້າວ່າເປັນຈັ່ງຊັ້ນກໍໄດ້. ຈັ່ງໃດກໍບໍ່ໃຫ້ເປັນຄືເກົ່າແຫຼະເນາະ. ແມ່ນ. ວ່າປົກກະຕິມັນເວົ້າເນາະ ເລື່ອງຂາຍມັນກະແມ່ນຢູ່ດອກພີ່ນ້ອງເອີຍເນາະ ມັນກະຊິໄດ້ດອກ ມັນກະອີງຕາມຜູ້ໃຊ້ເນາະ. ມັນບໍ່ແມ່ນຂາຍ ເວົ້າເລື່ອງ ແຕ່ ຄູບາອາຈານນະ ເຮົາຕ້ອງເຮັດຂັນນິມົນ ແລ້ວເຮັດຂັນເທດ. ຂັນເທດເຮົາ ອັນນີ້ເພິ່ນພ້າວພຸ້ນນະເນາະ ພ້າວຮ້ອນແລ້ວ ເພິ່ນໃຈຮ້ອນ ຈັກແບບໃດ ອາລົມເພິ່ນບໍ່ໄດ້ຈະເວົ້າເລື່ອງຄຸມເລື່ອງຂາຍ ແຕ່ຈິງເພິ່ນກະ ຊິເກັບໃຫ້ແລ້ວເນາະ. ຂັນນິມົກນິມົນນັ້ນແຫຼະ ຂັນນັ້ນແຫຼະ. ໂດຍ. ກຽງຄືບໍ່ມີຫວາ. ໄປທອງໄປໃສ? ຫາກຽງ ກຽງກັບໜ້າໂບດ. ເອົາກຽງ. ໄປທອງມັນກຳລັງເອົາກຽງຢູ່ພີ່ນ້ອງເອີຍ ເອົາກຽງປັບຕົວນີ້ແຫຼະເນາະ. ນີ້ເດ້ ເທກັນປອກກັນເປື້ອນພີ່ນ້ອງເອີຍ. ຍັງປະສົມຄາຂຸມເລີຍບໍ່? ບໍ່ ເອົາຫີນເພີ່ມນະ ຫີນມັນໜ້ອຍດອກ. ຫີນມັນໜ້ອຍ ເຮົາປະສົມຫີນໃສ່ຫຼາຍ. ເອົາຫີນໃສ່ລີດເລີຍ ປະສົມຫີນໃສ່ລີດ ຫີນໃສ່ຕື່ມ. ເບິ່ງເທກັນເປື້ອນກໍໃຫ້ນ້ອງເຕທອງແປງໃໝ່ເດີນີ້. ໝູ່ຜູ້ຊ່ວຍຂຶ້ນພີ່ນ້ອງ ໄລ່ບໍ່ນະ ເຕັມຢູ່ ໃຫ້ລາວແປງໃໝ່. ເທຮຽບຮ້ອຍແລ້ວລະເນາະ ມານີ້ ແລ້ວກໍໄປນີ້ພີ່ນ້ອງ ໃຫ້ເຕທອງເອົາປູນລີດໃໝ່ ໂຕໝູ ຮອຍໝູຢຽບ. ນີ້ ຮຽບຮ້ອຍເບິດແລ້ວເນາະ. ເຫຼືອທາງຂ້າງນີ້ກະ ເພາະວ່າຊິເກາະກະເທີບອອກມາພີ່ນ້ອງເອີຍ ເກາະກະເທີບອອກມາກະສ່ຳກັນເນາະ ກັບເຮືອນນ້ອງຫຼ້າພີ່ນ້ອງເອີຍ. ຖ້າວ່າຊິເກາະອອກຍາວກະ ມັນກະຂີ້ລ້າຍນະພີ່ນ້ອງ ມັນບໍ່ງາມເນາະ. ເອົາແບບພໍດີພໍງາມ ສ່ຳດຽວກັບເຮືອນນ້ອງຫຼ້າເນາະ ມັນກະຊິໂອເຄກວ່າພີ່ນ້ອງເອີຍ. ໄປທາງໃດ? ຖ້ວຍບໍ່? ອອກໄປເອົາກຽງ. ໄປເອົາກຽງຢູ່ບ່ອນໂຮງງານພຸ້ນແຫຼະ. ໂຮງງານພຸ້ນ. ກຽງຂົນໄປພຸ້ນເບິດເດ້. ທາງນີ້ແລ້ວກະເທກັນເປື້ອນແລ້ວ ແລ້ວກະຊິລໍຮັບເຄື່ອງຕໍ່ ຖ້າຮັບເຄື່ອງ. ໄປໃສຜູ້ຊ່ວຍ? ຍັງຍ່າງເຢິກໆໆຢູ່. ຮະ? ຖ່າຍຄລິບບໍ່? ຖ່າຍແລ້ວ. ອອກມາແຕ່ເຮືອນນັ້ນເດ້ ແຕ່ຖອດດຸກເດ້. ຮະ? ມາແຕ່ຖອດດຸກ. ເດ້ ມາແຕ່ໃສ່ບາດແຕ່ຫຍັງຫັ້ນນະ. ເພິ່ນເຮັດຫຍັງນີ້ນະ? ເກາະກະເທີບເຮືອນນ້ອງຕຸຍທອງ. ໂອ້ ແນ່ ຕຸຍທອງໄດ້ຢູ່ເຢັນແລ້ວບາດ. ເອົາ ສະບາຍດີຜູ້ຊ່ວຍເນາະ. ໂອ້ຍ ສະບາຍດີ. ເຮັດຫຍັງຄືພ້າວແທ້ນະ? ພ້າວແນ່ແລ້ວ. ຮະ? ເຂົ້າ. ຮະ? ຢາກກິນເຂົ້າ. ຢາກກິນເຂົ້າ. ໂດຍ. ໂອ້ຍ ປິດມືຫາກິນເຂົ້າ ຄັນວ່າແນວນັ້ນແຫຼະ. ເອົາ ກໍຫາກເວົ້າເນາະ ຄຳວ່າຈະເດີນກໍຫາເງິນເກັບກຳໄວ້ນີ້ແຫຼະ ໄດ້. ເອົາ ກໍມັນກໍບໍ່ທັນໄດ້ພໍເດ້. ກຽມໄປເອົາອີກໄດ້ມື້ນີ້. ໂດຍ. ໄປອີກສອງຮອບ ໄປເອົາອີກຮອບນີ້. ເປັນ ຄືໃຊ້ຫີນໜ້ອຍແທ້ລະ. ຍັງໄປໃສ່ຜ້າຄຸມ. ເຫັນມີອີກກໍຊິໄປເອົາອີກ ມື້ຮືກໍເອົາກຳພໍປານນີ້ແຫຼະ ເພິ່ນໃສ່ບັດ ບໍ່ຢາກທ່ຽວຂຶ້ນເລີຍ ທ່ຽວລົງຫຼາຍເທື່ອນະ ເນາະ. ຂຶ້ນແຕ່ຫຼັງຄາແລ້ວບໍ່ແລ້ວ ຫຼັງຄາບໍ່ແລ້ວອີກ ກະພໍແລ້ວ ຂຶ້ນບາດດຽວເລີຍເນາະ ກະພໍແລ້ວ ຂຶ້ນບາດດຽວບາດນີ້ ຂຶ້ນມື້ດຽວຈົບໂລດ ບໍ່ໄດ້ລົງມາເລີຍໃດ. ອອກມາແຕ່ບ້ານໃຫຍ່ ມາແຕ່ໃສ່ບາດນຳເພິ່ນຜູ້ເສຍແຫຼະ ຈົບມື້ນີ້ແຫຼະແລ້ວບາດນີ້ ເກັບກະດູກຮຽບຮ້ອຍ ແມ່ນ ເກັບກະດູກຮຽບຮ້ອຍ. ສາທຸ ນັ້ນແຫຼະນ້ອງຫຼ້າວ່າ ສາທຸ ຍັງຄືຢ່າງຂ້າວ ຢາກກິນເຂົ້າ ໂຍເນາະ ບໍ່ໄດ້ແນມ ບໍ່ຢາກກົ້ມແຕ່ຕີນ ຍ່າງວັກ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 ໄປ ເດີ ສະບາຍດີເດີ ໂດຍ ມາກິນເຂົ້າກ່ອນ. ຊິຕຽມເຂົ້າເອົາແລ້ວບໍ່ພໍ່? ຕຽມ 9 ໂມງແລ້ວໃດ໋ນີ້ກໍໄດ້ ສາຍລະ ລົດອອກມາ ສະຕາດລົດ ຖາມລົດ ລົດລະເບົາຄືເກົ່າ. ເປັນໜ້າ ປກສ ເພິ່ນຄືເກົ່າ. ຖ້າວ່າໂທນະ ກະວ່າຮອດແຖວບ້ານດອກບ້ານເດື່ອລະໂທໂລດ ໂທລະສັບ ໂທໄປກ່ອນເລີຍ ກໍຊິເຂົ້າໄປນັ່ງຖ້າຢູ່ວັດ ກໍຈັ່ງຊິໄດ້ເປີດຄລິບຖ້າຫັ້ນນະເນາະ. ໂທມາກະທັນຫັນມັນກໍບໍ່ທັນແຫຼະ. ໄປຊະພີ່ນ້ອງ ໃຫ້ຈັ່ງໃດ ໃຫ້ນ້ອງຕຸຍທອງເຂົ້າໄປສົ່ງບໍ່ ຫຼືວ່າຊິເຂົ້າເອງ ຫຼືວ່າທາງນ້າບ່າວເພິ່ນຊິມາເອົາ? ນ້າບ່າວມາເອົາດອກຫວາ? ນີ້ ກໍໂທໃຫ້ເພິ່ນມາເອົາໂລດແຫຼະເນາະ. ໜ້າເພິ່ນກໍອອກມາແຕ່ບ້ານໃຫຍ່ກໍແລ່ນມາພີ້ເລີຍແຫຼະ. ໂທຫານ້າບ່າວ ລາວມາເອົາ ເອົາແລ້ວກໍລົງໄປຕໍ່. ຈັ່ງໃດ ມັນຊິໄດ້ຢູ່ບໍ່ບັດນີ້ ບໍ່ຕຸຍທອງ? ນ້ຳຄືຫຼາຍແທ້ ຄືບໍ່ຂຸດໃໝ່ ຂຸດປະສົມໃໝ່ນະ. ບໍ່ໄດ້ນະ ມັນບໍ່ເປັນເນື້ອປູນຈັກດີນະ. ມັນມີຊາຍຢູ່ຫັ້ນປົນຢູ່. ພາໄດ້ຕະຫຼອງເອີຍ ແທກກ່ອນ ແທກກ່ອນ 5 ເຊັນຊື່ເດ້ ກາຍແລ້ວບໍ່ຈັກນີ້ກໍໄດ້ ໄດ້ຂວດຂຶ້ນ ນີ້ ໄດ້ຂວດຂຶ້ນ ໃຫ້ຈະໄດ້ 65 ຫຼືວ່າເອົາສ່ຳນີ້ບໍ່? ເອົາສ່ຳນີ້ແຫຼະ ເຂົ້າມາຂວດກັນ ມັນມີແຕ່ຫີນແຮ່ນະ ປູນມັນບໍ່ເຂົ້າກັນຈັກດີເດ້. ເອົາອີກ ພໍກ່ອນ ພໍກ່ອນ ເອົາເລີຍ ໄດ້ແລ້ວ. ກາງກັນ ມັນແຂງມັນອ່ອນ ມັນສະເໝີກັນເດ້. 62 ເນາະ ເອົາແທກໃໝ່ເບິ່ງ. 60 ເນາະ 61 ບັດ 61 ໂອເຄ ເອົາ 61 ເບິດເລີຍຊະ. ຢ້ານຂຸມທາງພຸ້ນໄດ້ເນາະ 61 ລອງໄປແປະດູ ຂຸມທ້າຍສຸດ 61 ມັນຊິໄດ້ປະມານໃດ? ໂຕນັ້ນມັນເປັນພື້ນທີ່ຫຼຸບເດ້ ຢ້ານມັນຕັ້ງເສົາບໍ່ໄດ້. ຕັ້ງໄດ້ຢູ່ບໍ່? ໄດ້ ໄດ້ຢູ່ແຕ່ວ່າ ໂອ້ ໂຕ ບໍ່ໄດ້ເດ້ໂຕເອີຍ ມັນໄດ້ຝັງດິນທີ່ 10 ເຊັນ ບໍ່ໄດ້ດອກຕະຫຼອງເອີຍ ມັນໄດ້ຂຸດອີກ ຂວັດຂຶ້ນ ຂຶ້ນ ຂຶ້ນ ບໍ່ໄດ້ ໂຕທ້າຍສຸດມັນຕື້ນແລ້ວ ບໍ່ໄດ້ ຝັງເສົາຢູ່ບໍ່ຢາກວິດແຫຼະ. ຮະ ເອົາ ພື້ນທີ່ມັນຫຼຸບເດ້ທາງພຸ້ນ. ຮະ ໄດ້ແລ້ວ ໄດ້ບໍ່? ນີ້ລະ ຂຸດຍິ່ງເລິກດອກ ມັນຝັງໄດ້ 10 ເຊັນຊື່ໃດ ມັນເສົາສ່ຳແລ້ວບໍ່? ຮະ 10 ເຊັນກໍແລ້ວ 10 ເຊັນກໍໄດ້ ຖ້ວມເຕົ້າ ໄດ້ບໍ່? ຖ້ວມເຕົ້າເດ້. ເອົາ ສາສຸດແລ້ວ ຖ້າໄດ້ກໍໄດ້. ດິນເອົາລົງຫຼາຍ ມັນເສົາຕ່ຳແລ້ວ. 3 ແມັດ 50. ເສົາ 3 ແມັດ 50 ບໍ່? ແມ່ນ. ຄິດວ່າເອົາຕົວ 4 ແມັດ. ແທກເບິ່ງ 61 ເປະແລ້ວແຫຼະນະ ໃຊ່ລະ. ໂອເຄ ໂອເຄ. ຕົວນີ້ມັນ ກະວ່າມື້ນີ້ໃຫ້ນ້ອງຫຼ້າຖອນອອກມານີ້ຈັກລ້ານພໍ? ຖອນເງິນນະ 8 ລ້ານປາຍ. ເອົາອອກມາເບິດ. ຮະ? 8 ລ້ານກວ່າ. 8 ລ້ານບໍ່? 8 ລ້ານປາຍໆ. ເອີ ມັນກະຢາກເບິດແລ້ວແຫຼະເນາະ. ເບິດແລ້ວ ເບິດ ເບິດແລ້ວແຫຼະ. ເອົາໝົດ ເອົາໝົດ. ເອີ ເອົາເບິດແລ້ວກໍໄດ້. ບໍ່ພໍເທົ່າໃດກໍນັ້ນ ກໍຕິດໄວ້ ໄວ້ຊື້ສັງກະສີ. ມັນບໍ່ພໍແລ້ວ ມັນເບິດເລີຍໄດ໋ ມັນເບິດແລ້ວເງິນຕົວ 10 ລ້ານ. ຄັນວ່າອອກມາມື້ນີ້ 8 ລ້ານ ມື້ນັ້ນ 2 ລ້ານ ວານນີ້ເດ້. ແລ້ວກະເງິນແນວຢູ່ແນວກິນກະຕ່າງຫາກ ປະມານ 8 ລ້ານ ເຕັມເລີຍແຫຼະ ຄັນເອົາອອກມາກະ. ຊື້ປານິນມາຕົ້ມກ່ອນ. ບໍ່ຍາກດອກ ດຽວນ້ອງຫຼ້າຈະຂຶ້ນໄປເອົາດອກຕອນແລງ ເອີ ຕອນທ່ຽງ ຊື້ມາຕົ້ມ. ຊື້ປາມາເຜົາບໍ່? ຊື້ມາຕົ້ມຕອນທ່ຽງນັ້ນແຫຼະ. ເອີ ຊິຕົ້ມກໍຕົ້ມ ຊິເຮັດແນວໃດກໍເຮັດເນາະ ຊິລາບກໍລາບ ອີງຕາມຢາກ. ໄດ້ບໍ່? ເອົາໝາກຂີງມາຕື່ມໂລດຕົວ ໝາກຂີງກໍເບິດແລ້ວເນາະ ພໍດີເບິດເລີຍພີ່ນ້ອງເອີຍ. ກໍຊິວ່າມັນນ້ອຍເນາະ ເອີ ຢ່າງລະເຄິ່ງລົດຄູ່ມື້ນີ້ບໍ່ຄືແຕ່ເກົ່າໄດ໋ພີ່ນ້ອງ. ຕາມແຕ່ເກົ່ານີ້ຄືຊິຫຼາຍກວ່ານີ້ຢູ່ ວ່າກໍໄດ້ເນາະ. ອັນນີ້ປູນ 15 ສອບພີ່ນ້ອງເອີຍເນາະ. ເບິດ ເທກໍໄດ້ ໂອ້ ຍັງຫຼາຍຢູ່ຊະເນາະ. ພໍລະ ຕະຫຼອດ ຕະຫຼອງແຮ ມີແຕ່ຕັກປູນໂລດບັດ ປູນເຮົາຫຼາຍ ມັນເຫຼືອເນາະ. ແຕ່ຄິດວ່າປູນຍັງນ້ອຍນະ ເບິ່ງຍັງຫຼາຍ. ໄດ້ບໍ່? ໃສ່ບໍ່? ເອົາກັນ ປຸບ ໃສ່ຂຸມຕົວທ້າຍໄດ້ກໍໄດ້ ໃຫ້ນ້ອງເພິ່ນແທກເບິ່ງກ່ອນ. ຈັ່ງໃດຕາດອງ ຍ່າງມາຄືເກົ່າບໍ່ມື້ເຊົ້ານີ້? ແມ່ນ ແມ່ນ ແມ່ນ. ໂອ້ ຍ່າງບໍ່ຍ່າງນະເບິ່ງນະ ມື້ເຊົ້າບໍ່ໄດ້ຍ່າງລັດ. ຮະ? ຍ່າງໄປພຸ້ນ ໄປທາງດຳພຸ້ນ ອອກທາງດຳພຸ້ນ. ວ່າຈະໄປຖ້າໄປເຮັດວຽກບ້ານນາໂພເດ້ຊະ. ອໍ ມາແລ້ວບໍ່ເຫັນມາຈັກເທື່ອຕິ. ເພາະວ່າບໍ່ໄດ້ໄປ ຍ່າງນຳທາງດຳລົງມາອີກ ພວມລົດມາພັດບໍ່ອັນນັ້ນ. ໂອ້ຍ ທີແລກວ່າຊິໄດ້ຂຶ້ນໄປບ້ານນາໂພເນາະ ມາແລ້ວວ່າທາງພໍ່ວ່າເອົາໄດ້ວ່າ ເອົາວຽກສ່ວນໂຕຫາແລ້ວກ່ອນໄດ້ວ່າ ຍັງໄປຕົວນະ. ໂອ້ເນາະ ດຽວພັດງານອີກບຸນແດ່ເນາະ ບ້ານຕະດອງກະ. ແມ່ນ ບຸນຫຍັງຕະດອງ? ບຸນບັ້ງໄຟເດ້. ບຸນບັ້ງໄຟບໍ່? ແມ່ນ. ເອີ ວັນທີ 28 ນີ້ເດ້. ວັນທີ 28 ຊິມາຮອດນີ້ບໍ່? ແມ່ນ. ນີ້ວັນທີຫຍັງ? 23 ເນາະ. 23 ຍັງຫ້າມື້ 24 25 27 28 ເນາະ ອີກສີ່ມື້ຫ້າມື້ພີ່ນ້ອງເອີຍ. ແມ່ນ. ໂອ້ ບຸນບັ້ງໄຟພີ່ນ້ອງເນາະ. ປີທີ່ວ່ານ້ອງຫຼ້າໄປກັບປີກາຍນີ້ເນາະ ປີກາຍນີ້ກໍຄືມ່ວນຢູ່ພີ່ນ້ອງ. ບໍ່ຮູ້ປີນີ້ ດຽວໄປເບິ່ງບັນຍາກາດນຳກັນເນາະ ຖ້າວ່າໄດ້ມີໂອກາດຖ່າຍຄລິບພີ່ນ້ອງເອີຍ ເບິ່ງກ່ອນເນາະ. ປີກາຍນີ້ກໍຖ່າຍຢູ່ດອກ ປີກາຍນີ້ກໍໄດ້ລົງຖ່າຍຢູ່ພີ່ນ້ອງ ກໍຄືມ່ວນຢູ່ເນາະ. ດຽວປີນີ້ກໍຈັ່ງໃດກໍຊິໄດ້ຖ່າຍຄືເກົ່າແຫຼະ ຖ້າວ່າໄດ້ໄປວ່າເນາະ ຖ້າວ່າບໍ່ຄາວຽກ. ໜ້ອຍກວ່າປີນີ້ເດ້ ປີກາຍ ປີນີ້ກອງມີຈັກກອງ ຫົກ ເຈັດ ແປດກອງຕິປີນີ້. ບຸນບໍ່? ເພິ່ນຊິກອງບຸນໄດ໋. ແມ່ນ. ອໍ ປີນີ້ຄືຊິຈັດໃຫຍ່ກວ່າປີກາຍນີ້ຢູ່ດອກເນາະ. ແມ່ນ. ໂອເຄ ອັນນີ້ທາງບ້ານຈັດເອງເດ້ບໍ່ຕາດອງ? ແມ່ນ ແມ່ນ ບ້ານຈັດເອງ. ອໍ ຫາລາຍໄດ້ສ້າງອັນນັ້ນເດ້. ສ້າງທາງຮອບອັນວັດຫັ້ນນະ. ອໍ ສ້າງທາງຄອນກຣີດຮອບອາຮາມ. ຊິເທອັນຄອນກຣີດ ແມ່ນ ໃນອັນວັດໃຫ້ມັນບ່ອນຍ່າງແຫ່ນະບໍ່? ແມ່ນໆໆ. ເຮັດອ້ອມວັດ. ແມ່ນ. ອໍ ບ່ອນມັນຍ່າງ ຖືວ່າທາງບ້ານກໍຍັງທັນໄດ້ເທເນາະ. ເທໄດ້ສ່ວນໜຶ່ງໄປແລ້ວ. ເທ ແຕ່ຍັງບໍ່ແລ້ວ. ແມ່ນ ຫາທຶນສົມທົບຕໍ່. ອໍ ສົມທົບຕໍ່. ໂອ້ ເອົາຊະພີ່ນ້ອງເອີຍ ດຽວຖ້າວ່າມີໂອກາດ ດຽວຈະຂຶ້ນໄປຖ່າຍເນາະ. ແມ່ນ. ເພິ່ນຫາປີກາຍນີ້ເທ ໂອ້ ໄດ້ຫຼາຍໄດ໋ປີກາຍນີ້ ເຮັດບຸນປີກາຍນີ້ເທໄດ້ຫຼາຍ. ຍັງ ຄັນແມ່ນເຮັດປີນີ້ກໍບາງເທື່ອ ຄັນມັນໄດ້ຄືປີກາຍກໍແລ້ວນະ. ໂອ້ ມັນຍັງຈັກແຍກ ຍັງສອງສາມແຍກນີ້ນະ. ແຍກໜຶ່ງກໍຊິປະມານ 10 ປາຍແມັດນີ້ນະ ຫາປະຕູອອກ ທາງອອກ. ໂອ້ ມັນໄດ້ຄືປີກາຍ. ໃຫ້ເບິ່ງເນາະ ຄຳວ່າມັນຢູ່ດີມີແຮງ ຄົນຮ່ວມຫຼາຍຄືປີກາຍເນາະ. ແມ່ນ. ກອງບຸນຫຼາຍກັບຄົນບໍ່ຫຼາຍກໍຄືເກົ່າແຫຼະເນາະ. ແມ່ນແຫຼະ. ຕ້ອງຫຼາຍຄືເກົ່າພີ່ນ້ອງເອີຍ. ແມ່ນ. ເນາະ ວັນທີ 28 ພີ່ນ້ອງ. ຊົນຊະລໍແລ້ວ ຊົມເອົາ. ເອີ ລູດໄປໂລດ ໄປດຶງໄປໂລດດອກ. ແພ້ບໍ່? ມັນຈະບໍ່ອັນນັ້ນ ມັນຈະບໍ່ຮ້ອນ ອັນນີ້ເຮົາ ໄປ ຢ້ານເປື້ອນ. ນີ້ ນີ້ ແກ້ໄປເລີຍ. ອໍ ໄປຊະ ເຮັດວຽກ. ເອົາ ດຶງເອົາ ຊົນດຶງໄປເລີຍໄດ້ຢູ່ເນາະ. ໄປຊະພີ່ນ້ອງ. ເບິດເນາະ. ໂອເຄ ໂອເຄເນາະ. ເບິດ. ສຳລັບຄລິບນີ້ກໍໄດ້ ນ້ອງຫຼ້າຊິຂໍໂຕໄປກ່ອນເນາະ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ພົບພໍ້ກັນອີກຄລິບຕໍ່ໄປເດີ. ດຽວຖ້າຮັບເຄື່ອງກ່ອນພີ່ນ້ອງເອີຍ. ຈັກແມ່ນເພິ່ນຊິມາສົ່ງຈັກໂມງ. ດຽວນ້ອງຫຼ້າຈະອອກໄປຮ້ານຄ້າ ອອກໄປກົດເງິນອອກກ່ອນເນາະ. ຈ່າຍຄ່າເຄື່ອງເພິ່ນນີ້ແຫຼະເນາະ. ເນາະ ຈັ່ງໃດກໍຂໍຂອບອົກຂອບໃຈຫຼາຍໆເດີແມ່ອ້ອຍເດີເນາະ. ຂໍໃຫ້ທາງແມ່ຢູ່ດີມີແຮງ ສຸກກາຍສະບາຍໃຈ ຂໍໃຫ້ແມ່ທີ່ມີແຕ່ຄວາມສຸກ ຄວາມຈະເລີນພີ່ນ້ອງເອີຍເນາະ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ດັ່ງສົມໃຈປາດຖະໜາເດີພີ່ນ້ອງເດີເນາະ. ເອົາ ສາທຸນຳແມ່ອ້ອຍພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ກໍຈະຂໍໂຕໄປກ່ອນພີ່ນ້ອງ. ບາຍບາຍ ສະບາຍດີ.